ໂອເຄເນາະ ຕໍ່ໄປນີ້ແມ່ນພວກເຮົາຈະຊິມາແກ້ບົດຝຶກຫັດກ່ຽວກັບ ກໍຄືການຫັນພາບພົດຫັ້ນແຫຼະ ກໍຄືບົດຝຶກຫັດໜ້າທີ 12 ເນາະ ຂອງບົດທີ 3 ຢູ່ໃນ ມ.4 ເດີ ເປັນ ມ.4 ເປັນເດັກຄະນິດສາດ ມ.4 ໂອເຄເນາະ ຢູ່ໃນຫັ້ນແມ່ນຂ້າພະເຈົ້າແກ້ບົດຝຶກຫັດໂຕຂໍ້ 3.2 ເນາະ ເຂົາເຈົ້າມີແຕ່ວ່າການຫັນ ປະຕິບັດການຫັນແບບທົ່ວໄປເນາະ ຈັ່ງຊັ້ນ. ແຕ່ວ່າສຳລັບຂ້າພະເຈົ້າແລ້ວ ຂ້າພະເຈົ້າຈະຊິເວົ້າວ່າ ຈົ່ງຊອກຫາຜົນຫານ QX ແລະ ຕົວເສັ້ນໃນການຫານ RX ເນາະ ເພື່ອໃຫ້ມັນຈະແຈ້ງຂຶ້ນສຳລັບຄຳຖາມນະ ເພື່ອໃຫ້ເຮົາຮູ້ວ່າເຮົາຈະຊິຊອກຫາຕົວໃດ. ແລ້ວຂ້າພະເຈົ້າຍົກຕົວຢ່າງຢູ່ໃນຂໍ້ທີ 14 ເນາະ ແຕ່ວ່າຂ້າພະເຈົ້າຈະຊິຂຽນເປັນເລກ 1 ນີ້ເລີຍ ໂອເຄເນາະ ເລກ 1 ເນາະ ເພາະວ່າຂ້າພະເຈົ້າເປັນຕັ້ງແກ້ຂໍ້ 1 ໄປເດ້ ຂ້າພະເຈົ້າຂຽນຊີ້ເລີຍ ໂອເຄນະ. ສຳລັບການແກ້ກໍຄື ວິທີການແກ້ ແລ້ວກໍນິຍາມຂອງມັນແມ່ນຂ້າພະເຈົ້າໄດ້ສະເໜີ ໄດ້ອະທິບາຍເຂົ້າໄປໝົດແລ້ວ ມີແຕ່ວ່າພວກເຮົາຈະຊິມາປະຕິບັດວິທີການແກ້ຂໍ້ນີ້ອີກ ເພື່ອໃຫ້ນ້ອງໆນັກຮຽນເນາະ ຢູ່ໃນ ມ.4 ໃຫ້ເຂົ້າໃຈໃຫ້ມັນເລິກຂຶ້ນ ແລ້ວກໍໃຫ້ມັນ ເຂົາເຈົ້າເອີ້ນວ່າມີສະກິວເນາະ ກໍຄືໃຫ້ມັນຊຳນານຂຶ້ນກວ່າເກົ່າ ສຳລັບວິທີການແກ້ ແລ້ວກໍເບິ່ງວິທີການແກ້ນະ ໂອເຄ. ສຳລັບຢູ່ໃນໂຕນີ້ແມ່ນເຂົາເຈົ້າຂຽນວ່າ ກໍຄືເຮົາມາເບິ່ງກັນເລີຍເນາະ 9x ກຳລັງ 4 ລົບໃສ່ 2 ລົບໃສ່ 6x ລົບໃສ່ x ກຳລັງ 2 ເນາະ ຫານໃສ່ 3x ລົບ 1 ໂຕນີ້ນະ ໂອເຄ. ສຳລັບໂຕນີ້ແມ່ນ ເຂົາເຈົ້າຈະຈັດລຽນເນາະ ຈັດລຽນວ່າ ໂຕນີ້ x ກຳລັງ 4 ແລ້ວ x ກຳລັງ 0 ແລ້ວໂຕນີ້ເປັນ x ກຳລັງ 1 x ກຳລັງ 2 ສະແດງວ່າເຂົາເຈົ້າຍັງຈັດລຽນຍັງບໍ່ທັນລະອຽດ ສະແດງວ່າເຂົາເຈົ້າຍັງຈັດລຽນຕົວລຳດັບຂອງມັນຫັ້ນນະ ຍັງບໍ່ທັນລະອຽດ. ເຖິງວ່າເຂົາເຈົ້າຈະຊິຂຽນຈັ່ງຊີ້ອອກມາເນາະ ແມ່ນນັກຮຽນບໍ່ຕ້ອງງົງເນາະ ກໍຄືນ້ອງໆບໍ່ຕ້ອງງົງ ເຮົາຈະຕ້ອງຈັດໃຫ້ມັນຕາມລຳດັບ ກໍຄືກຳລັງ 3 ແລ້ວກຳລັງ 2 ກຳລັງ 1 ກຳລັງ 0 ຄຳວ່າກຳລັງ 4 ແລ້ວຕ້ອງເປັນກຳລັງ 3 ກຳລັງ 2 ກຳລັງ 1 ກຳລັງ 0 ຈັ່ງຊີ້ນະ ເຮົາຈຶ່ງຈະຊິສາມາດແກ້ໄປໄດ້. ຄັນວ່າເຮົາບໍ່ຈັດລຽນ ເຮົາມາແກ້ໂດຍຈັ່ງຊີ້ ທີ່ວ່າເຂົາເຈົ້າກຳນົດມາຈັ່ງຊີ້ເລີຍ ສະແດງວ່າມັນສັບສົນ ມັນສັບສົນຊື່ ສະແດງວ່າເຮົາຈະຕ້ອງຈັດລຽນໃຫ້ມັນບໍ່ຕ້ອງສັບສົນ ໂອເຄ. ໂອເຄເນາະ ພວກເຮົາຈະຊິມາແກ້ກັນເລີຍ ຄືຂ້າພະເຈົ້າຊິຈັດລຽນເນາະ ຈັດລຽນ 9x ກຳລັງ 4 ຕົວກຳລັງໃຫຍ່ສຸດເດ້ ເຮົາຈະຕ້ອງເອົາໄວ້ທາງໜ້າເລີຍ ທຸກໆ ຕ້ອງຈັດລຽນ ກໍຄືເມື່ອກີ້ທີ່ຂ້າພະເຈົ້າໄດ້ບອກໄປ ໂອເຄ. ຕົວກຳລັງ x ກຳລັງ 3 ເຂົາຈະບໍ່ໃຫ້ມາ ກໍຄື x ກຳລັງ 3 ເທົ່າກັບ 0 ເນາະ ສະແດງວ່າເຮົາຂ້າມໄປເລີຍເນາະ ບໍ່ຂ້າມກໍໄດ້ ແຕ່ວ່າເຮົາບໍ່ຕ້ອງຂຽນ ເພາະວ່າເຂົາເຈົ້າບໍ່ກຳນົດມາເດ້ ໂອເຄ. ແຕ່ວ່າຄວາມໝາຍວ່າຕ້ອງ x ກຳລັງ 3 ແລ້ວຕ້ອງ x ກຳລັງ 2 ກໍຄື x ກຳລັງ 3 ຄູນ 0 ຫັ້ນແຫຼະ ຫັ້ນແຫຼະ ແຕ່ວ່າຕົວຫັ້ນບໍ່ຂຽນເນາະ ເຮົາຈະຂຽນມາ x ກຳລັງ 2 x ກຳລັງ 2 ຕົວນີ້ ແລ້ວກະຕໍ່ໄປຈະເປັນ x ກຳລັງ 2 ນີ້ຈະເປັນ x ກຳລັງ 1 ສະແດງວ່າເປັນລົບ 6x ໂອເຄ ແລ້ວກະມາລົບໃສ່ 2 ເນາະ ກໍຄື x ກຳລັງ 0 ລົບໃສ່ 2 ໂອເຄ ແລ້ວກະເຮົາຈະຊິມາຕັ້ງຫານ ກໍຄືທີ່ວ່າເມື່ອກີ້ນີ້ເຮົາຈະໄດ້ຫານໄປເນາະ ຍົກຕົວຢ່າງນັ້ນ ໂອເຄ ຈັ່ງຊີ້ເນາະ ໂອເຄ ເວລານີ້ແມ່ນເຮົາມາແກ້ກັນເລີຍ ເຮົາມາລຸຍກັນເລີຍວ່າຈະຊິແກ້ເນາະ ແກ້ຄືເມື່ອກີ້ນີ້ຂ້າພະເຈົ້າໄດ້ບອກໄປຫັ້ນແຫຼະ ສຳລັບວິທີການແກ້ຂອງມັນ ໂອເຄເນາະ ຂ້າພະເຈົ້າຈະຊິເທີມອີກເທື່ອໜຶ່ງ ອະທິບາຍເທື່ອໜຶ່ງເນາະ ໂຕນີ້ແມ່ນພວກເຮົາຈະຊິສັງເກດເຫັນວ່າໂຕນີ້ເປັນ 9x ກຳລັງ 4 ສະແດງວ່າເຮົາຈະຊິຄຶດຕົວເລກຈັ່ງໃດວະ ຕົວເລກໃດວະຢູ່ໃນນີ້ ແລ້ວເຮົາເອົາມາຄູນໃສ່ນີ້ ແລ້ວເອົາມາລົບໃສ່ໂຕນີ້ ແລ້ວມັນເທົ່າກັບ 0 ສະແດງວ່າມັນຕ້ອງເປັນ 3x 3x ກຳລັງ 3 3x ກຳລັງ 3 ເປັນຫຍັງເຮົາຈຶ່ງເອົາ 3x ກຳລັງ 3 ເພາະວ່າເມື່ອເຮົາເອົາ 3 ຄູນ 3 ແລ້ວເອົາ 9 ແລ້ວ x ກຳລັງ 3 ຄູນໃສ່ x ແລ້ວຈະກາຍເປັນ x ກຳລັງ 4 ນະ ໂອເຄ ສະແດງວ່າເຮົາຈຶ່ງໄດ້ເປັນ 9x ກຳລັງ 4 ໂຕນີ້ຈະເປັນ 3x ຄູນໃສ່ 1 ແລ້ວຈະໄດ້ເປັນ 3x ກຳລັງ 3 ມາຄູນໃສ່ 1 ແລ້ວຈະໄດ້ເປັນ 3x ກຳລັງ 3 ແຕ່ວ່າມີຄ່າລົບ ເຮົາໃຫ້ຂຽນຄ່າລົບໃສ່ທາງໜ້າຂອງມັນ ເຮົາຈະຕ້ອງຮັກສາແຕ່ລະເຄື່ອງໝາຍຂອງມັນເນາະ ດັ່ງທີ່ເມື່ອກີ້ນີ້ເຮົາຈະໄດ້ອະທິບາຍຫັ້ນ ໂອເຄ ເປັນຈັ່ງຊີ້ນະ ເວລານີ້ ອັນນີ້ຫຼັກການທີໜຶ່ງເນາະ ຫຼັກການທີສອງແມ່ນເຮົາຈະຄູນລົບເຂົ້າໄປ ທີ່ວ່າເຂົາເຈົ້າໄດ້ອະທິບາຍ ທີ່ໄດ້ອະທິບາຍໄປຫັ້ນ ໂອເຄ ໂຕນີ້ແມ່ນເຮົາຈະສັງເກດເຫັນວ່າ 9x ກຳລັງ 4 ລົບໃສ່ 9x ກຳລັງ 4 ເທົ່າກັບ 0 ສະແດງວ່າໂຕນີ້ຂຽນ 0 ເນາະ ລອງໃສ່ນີ້ ຂຽນກໍໄດ້ ບໍ່ຂຽນກໍໄດ້ເນາະ ສ່ວນນີ້ມັນບໍ່ສຳຄັນ ໂຕນີ້ຈະເປັນລົບຄູນລົບຈະກາຍເປັນບວກ ສະແດງວ່າເຮົາຈະໄດ້ເປັນບວກ 3x ກຳລັງ 3 ລົບໃສ່ x ກຳລັງ 2 ລົບໃສ່ 6x ລົບໃສ່ 2 ນະ ໂອເຄ ສຳລັບໂຕນີ້ຢູ່ໃນ 3x ກຳລັງ 3 ໂຕນີ້ແມ່ນ ຢູ່ໃນພາຫຸພົດຕົວຂ້າງເທິງນີ້ນະ ມັນບໍ່ມີຕົວລົບ ສະແດງວ່າເມື່ອເຮົາຄູນເຂົ້າໄປແລ້ວ ເຮົາກໍສັບລົມເຂົ້າມາ ເພາະວ່າມັນບໍ່ມີຕົວລົບເດ້. ແລ້ວຕົວ x ກຳລັງສອງຕົວນີ້ນະ ເຮົາກໍສັບລົມເຂົ້າມາ ລົບ x ກຳລັງສອງສັບລົມເຂົ້າມາ ແລ້ວກໍລົບ 6x ກໍສັບລົມເຂົ້າມາ ແລ້ວກໍລົບ 2 ກໍສັບລົມເຂົ້າມາ ສັບລົມເຂົ້າມາເນາະ. ຄັນວ່າຕົວທີ່ວ່າບໍ່ມີຕົວລົບຫັ້ນນະ ເຮົາຈະຕ້ອງສັບລົມເຂົ້າມາເລີຍ ແລ້ວເຮົາຈຶ່ງມາປະຕິບັດບັກເກົ່າຕໍ່ໄປ. ຕໍ່ໄປແມ່ນພວກເຮົາຈະສັງເກດເຫັນວ່າຕົວນີ້ເປັນ 3x ກຳລັງ 3 ສະແດງວ່າພວກເຮົາຈະຕ້ອງໄດ້ ຕົວນີ້ຈະເປັນ x ກຳລັງສອງ x ກຳລັງສອງ. ເປັນຫຍັງເຮົາຈຶ່ງເອົາ x ກຳລັງສອງ? ເພາະວ່າ x ກຳລັງສອງເມື່ອເຮົາຄູນໃສ່ 3x ລົບໃສ່ x 3x ເນາະ ລົບໃສ່ 1 ກໍຄື x ກຳລັງສອງຄູນໃສ່ 3x ແລ້ວຈະໄດ້ເປັນ 3x ກຳລັງ 3 ເນາະ. ໂອເຄ ສະແດງເຮົາຈະຂຽນໃສ່ນີ້ເລີຍ 3x ກຳລັງ 3 ມາລົບໃສ່ ຕົວນີ້ຈະເປັນ 1 ເນາະ ລົບ 1 ສະແດງວ່າຄູນຕົວນີ້ໃສ່ ແລ້ວຈະໄດ້ເປັນລົບ x ກຳລັງ ໂອເຄ. ແລ້ວສຳລັບເຄື່ອງໝາຍຄ່າບວກຕົວນີ້ ມັນ ຂ້າພະເຈົ້າທີ່ໄດ້ອະທິບາຍໄປແລ້ວເນາະ ຕົວນັ້ນນະ. ໂອເຄ ມາລົບໃສ່ ໂອເຄເນາະ ຈັ່ງຊັ້ນເນາະ. ເວລານີ້ມັນ ເຮົາຄູນລົບເຂົ້າໄປ ເຫັນວ່າ 3x ກຳລັງ 3 ກັບ 3x ກຳລັງ 3 ຕົວນີ້ລົບກັນແລ້ວອອກ 0 ເຮົາຂຽນ 0 ໄວ້ນີ້. ໂອເຄ ແລ້ວລົບຕົວນີ້ນະ ຄູນໃສ່ລົບ x ກຳລັງສອງເນາະ ແລ້ວຈະກາຍເປັນບວກ. ແຕ່ວ່າຕົວຢູ່ເທິງນີ້ນະ ມັນເປັນຄ່າລົບເນາະ ສະແດງວ່າເຮົາໄດ້ x ກຳລັງສອງລົບ 10x ແລ້ວຈະໄດ້ເປັນ 0 ອີກ ແລ້ວກໍຂຽນ 0 ອີກເນາະ 0 0 ແລ້ວເຮົາຈະຂຽນເປັນ 0 ເລີຍໃສ່ເລີຍ 0 0 ສອງໂຕນະ ຂຽນ 0 ຕົວດຽວກໍໄດ້ຄືກັນ ຫຼືວ່າບໍ່ຂຽນໃສ່ເລີຍກໍໄດ້ຄືກັນນະ. ໂອເຄ ແຕ່ວ່າຂ້າພະເຈົ້າຂຽນ ພະຍາຍາມຂຽນເພື່ອໃຫ້ນ້ອງໆຮຽນບໍ່ຕ້ອງງົງເນາະ. ໂອເຄ ຄືເວົ້າງ່າຍໆ ຄືຂຽນກໍໄດ້ ບໍ່ຂຽນກໍໄດ້ເນາະ. ໂອເຄ ແລ້ວຕົວລົບ 6x ຕົວນີ້ມັນ ເຮົາກໍສັບລົງມາ ແລ້ວລົບ 2 ຕົວນີ້ກໍສັບລົງມາ. ໂອເຄ ໄດ້ຈັ່ງຊີ້ເນາະ ຕົວນີ້ 0 ຕົວນີ້ບໍ່ຂຽນກໍໄດ້ເນາະ ດຶງອອກເລີຍ. ໂອເຄ ຈັ່ງຊີ້ເນາະ. ຕໍ່ໄປ ເຮົາສັງເກດເຫັນວ່າຢູ່ໃນນີ້ ລົບ 6x ລົບໃສ່ 2 ເນາະ ສະແດງວ່າຢູ່ໃນນີ້ເຮົາຈະຕ້ອງຄູນລົບ 2 ເຂົ້າໄປ. ເປັນຫຍັງເຮົາຈຶ່ງຄູນລົບ 2 ເຂົ້າໄປ? ເພາະວ່າເມື່ອເຮົາຄູນລົບ 2 ລົບ 2 ເນາະ ຄູນໃສ່ 3x ແລ້ວຈະໄດ້ເປັນລົບ 6x ແລ້ວເມື່ອເຮົາຄູນລົບເຂົ້າໄປ ແລ້ວມັນຈະກາຍເປັນບວກ ສະແດງວ່າລົບ 6x ບວກໃສ່ 6x ແລ້ວຈະເທົ່າກັບ 0. ແຕ່ວ່າບາງຄົນເນາະ ກໍມີຄຳຖາມວ່າ ຄິດວ່າ ປະ ຄັນວ່າເຮົາບໍ່ຄູນລົບເຂົ້າໄປໄດ້ບໍ່? ແຕ່ວ່າຂ້າພະເຈົ້າຈະຊິເວົ້າເລີຍວ່າບໍ່ໄດ້ ເພາະວ່າມັນເປັນນິຍາມຂອງມັນ ແລ້ວກໍຫຼັກການຂອງມັນ ມັນຈະຕ້ອງຄູນລົບໃສ່ທຸກໆເທື່ອ ເປັນຊັ້ນນະ. ໂອເຄ ໃຫ້ເຂົ້າໄປຈັ່ງຊັ້ນເນາະ. ໂອເຄ ຕໍ່ໄປແມ່ນຂ້າພະເຈົ້າຈະຄູນເຂົ້າໄປເລີຍ ຕົວນີ້ຈະໄດ້ເປັນລົບ 6x ແລ້ວກໍລົບ 2 ລົບ 2 ເນາະ ຄູນໃສ່ລົບ 1 ແລ້ວຈະກາຍເປັນບວກ 2 ຢູ່ນີ້. ໂອເຄ ແລ້ວເວລານີ້ເຮົາຈະຄູນລົບເຂົ້າໄປເນາະ. ໂອເຄ ແລ້ວເຫັນວ່າຄູນລົບເຂົ້າໄປມັນຈະໄດ້ເປັນລົບຕົວນີ້ນະ ເຮົາຈະຄູນໃສ່ພາຫຸພົດຢູ່ລຸ່ມນີ້ເດີ ທຸກໆເທື່ອ ກໍເວົ້າງ່າຍໆ ກໍຄືຫຼັກການຂອງມັນຫັ້ນແຫຼະ. ໂອເຄ ຕົວນີ້ຈະໄດ້ເປັນລົບ 6 ເນາະ ເມື່ອຄູນລົບເຂົ້າໄປແລ້ວຈະໄດ້ເປັນບວກ 6x ແລ້ວລົບ 6x ບວກ 6x ຈະເທົ່າກັບ 0. ໂອເຄເນາະ ເທົ່າກັບ 0. ຕົວນີ້ ລົບຕົວນີ້ ຄູນເຂົ້າໄປເນາະ ລົບຄູນບວກແລ້ວຈະກາຍເປັນລົບ ສະແດງວ່າລົບ 2 ກັບລົບ 2 ຈະໄດ້ເປັນລົບ 4. ໂອເຄ ສະແດງວ່າເຮົາຈະຂຽນລົງທ້າຍນີ້ເລີຍ ກໍຄືຜົນຫານເທົ່າກັບ ຕົວເສັ້ນໃນການຫານມັນເທົ່າກັບລົບ 4 ວ່າຈັ່ງຊີ້ເລີຍ ກໍຄືເມື່ອເຮົາຫານມາເນາະ ແມ່ນເຮົາສັງເກດວ່າມັນບໍ່ມີ x ແລ້ວ ສະແດງວ່າເຮົາຈະຕ້ອງປະຈັ່ງຊີ້ເລີຍ. ໂອເຄນະ ເວລານີ້ແມ່ນໂຈດຖາມວ່າໃຫ້ເຮົາຊອກຫາຜົນຫານເນາະ ແລ້ວກະຕົວເສັ້ນໃນການຫານ ສະແດງວ່າຜົນຫານ ຂຽນວ່າເຮົາໄດ້ຜົນຫານເນາະ ກໍຄື qx ຫັ້ນຈະເທົ່າກັບ 3x ກຳລັງ 3 ລົບໃສ່ ບວກໃສ່ x ກຳລັງ 2 ແລ້ວກໍລົບໃສ່ 2 ເນາະ. ແລ້ວຕົວເສັ້ນໃນການຫານເນາະ ຈະເທົ່າກັບຕົວນີ້ເນາະ ຕົວເສັ້ນໃນການຫານ ໄດ້ລົບ 4 ເລີຍ. ໂອເຄ ສະແດງວ່າຈຸດຢູ່ໃນຂໍ້ນີ້ມັນໝົດແຕ່ເທົ່ານີ້ເນາະ. ໂອເຄນະ ສຳລັບວິທີການແກ້ ແລ້ວກະນິຍາມເທັກນິກຂອງມັນ ແມ່ນຂ້າພະເຈົ້າໄດ້ອະທິບາຍໄປໝົດແລ້ວ. ສ່ວນບົດຝຶກຫັດແມ່ນຂ້າພະເຈົ້າຈະຊິຍົກຕົວຢ່າງແຕ່ຂໍ້ໜຶ່ງນີ້ມາເນາະ. ທີ່ສຳຄັນກໍຄື ຂ້າພະເຈົ້າຢາກໃຫ້ນ້ອງໆນັກຮຽນຢູ່ໃນຊັ້ນ ມ.4 ນະ ໃຫ້ເຂົ້າໃຈເທັກນິກ ແລ້ວກະວິທີການແກ້ຂອງມັນ. ເຮົາບໍ່ຈຳເປັນທີ່ວ່າຈະໄປແກ້ຢູ່ໃນຫຼາຍໆຂໍ້ ສາມ ສີ່ ຫ້າ ຫົກ ເຈັດ ແປດຂໍ້. ຄັນວ່າເຮົາເຂົ້າໃຈຢູ່ໃນຂໍ້ດຽວ ເຮົາສາມາດແກ້ໄດ້ທຸກຂໍ້ທີ່ວ່າເຂົາເຈົ້າໃຫ້ມານະ. ໂອເຄ ມີແຕ່ວ່າແລ້ວເທົ່ານີ້ເນາະ ສຳລັບຫຼັກການ ແລ້ວກະວິທີການສັງເກດ ວິທີການແກ້ຂອງມັນ. ໂດຍ ແລ້ວໄດ້ເທົ່ານີ້ ຂອບໃຈ.